ອິນຊີສັງວອນຕອນທີສາມ. ມະຫາບໍພິດ, ອີກປະການໜຶ່ງ, ພິກຂຸມີອຸເບກຂາ, ມີສະຕິ, ມີສຳປະຊັນຍະ, ສະເຫວີຍສຸກດ້ວຍນາມກາຍ, ຍ້ອນປີຕິສິ້ນໄປ, ບັນລຸຕະຕິຍະຊານ ທີ່ພະອະລິຍະເຈົ້າທັງຫຼາຍສັນລະເສີນວ່າ ຜູ້ໄດ້ຊານນີ້ເປັນຜູ້ມີອຸເບກຂາ, ມີສະຕິຢູ່ເປັນສຸກ. ທ່ານທຳການໃຫ້ຊຸ່ມຊື່ນເອີບອີ່ມ, ຊາບຊ່ານດ້ວຍສຸກອັນປາສະຈາກມົນທິນ, ບໍ່ໄດ້ສ່ວນໃດໆ, ບໍ່ມີສ່ວນໃດໆ ແຫ່ງກາຍຂອງທ່ານທົ່ວທັງຕົວ ທີ່ສຸກອັນປາສະຈາກປີຕິຈະບໍ່ຖືກຕ້ອງ. ມະຫາບໍພິດ, ປຽບເໝືອນໃນ ກໍບົວຂາບ, ໃນກໍບົວຫຼວງ ຫຼື ໃນກໍບົວຂາວ, ດອກບົວຂາບ, ດອກບົວຫຼວງ ຫຼື ດອກບົວຂາວບາງເຫຼົ່າທີ່ເກີດໃນນ້ຳ, ຈະເລີນໃນນ້ຳ, ຍັງບໍ່ພົ້ນນ້ຳ, ຈົມຢູ່ໃນນ້ຳ. ນ້ຳ ຫຼື ລ້ຽງໄວ້, ນ້ຳຫຼໍ່ລ້ຽງໄວ້. ດອກບົວເຫຼົ່ານັ້ນຊຸ່ມຊື່ນເອີບອາບ ຊາບຊຶ້ມດ້ວຍນ້ຳເຢັນຕະຫຼອດຍອດ ຕະຫຼອດເຫງົ້າ, ບໍ່ມີສ່ວນໃດໆແຫ່ງດອກບົວຂາບ, ດອກບົວຫຼວງ ຫຼື ດອກບົວຂາວ ທົ່ວທຸກສ່ວນທີ່ນ້ຳເຢັນຈະບໍ່ຖືກຕ້ອງສັນໃດ. ພິກຂຸກໍສັນນັ້ນແລ, ຍ່ອມທຳກາຍນີ້ແລະໃຫ້ຊຸ່ມຊື່ນເອີບອີ່ມ ຊາບຊ່ານດ້ວຍສຸກອັນປາສະຈາກປີຕິ, ບໍ່ມີສ່ວນໃດໆແຫ່ງກາຍຂອງທ່ານທົ່ວທັງຕົວ ທີ່ສຸກອັນປາສະຈາກປີຕິຈະບໍ່ຖືກຕ້ອງ. ມະຫາບໍພິດ, ນີ້ແຫຼະສາມັນຍະຜົນທີ່ເຫັນປະຈັກ ທັງດີຍິ່ງກວ່າ, ທັງປະນີດກວ່າສາມັນຍະຜົນທີ່ເຫັນປະຈັກຂໍ້ກ່ອນໆ. ມະຫາບໍພິດ, ອີກປະການໜຶ່ງ, ພິກຂຸບັນລຸຈາກຕຸທະຊານ, ບໍ່ມີສຸກ, ບໍ່ມີທຸກ, ຍ້ອນລະສຸກ ແລະ ທຸກ ແລະ ດັບໂສມະນັດ ໂທມະນັດກ່ອນໆ, ໄດ້ມີອຸເບກຂາເປັນເຫດໃຫ້ສະຕິບໍລິສຸດຢູ່. ທ່ານນັ້ນແຜ່ໄປທົ່ວກາຍນີ້ແລະ ດ້ວຍໃຈອັນບໍລິສຸດຜ່ອງແຜ້ວ, ບໍ່ມີສ່ວນໃດໆແຫ່ງກາຍຂອງທ່ານທົ່ວທັງຕົວ ທີ່ໃຈອັນບໍລິສຸດຜ່ອງແຜ້ວຈະບໍ່ຖືກຕ້ອງ. ມະຫາບໍພິດ, ປຽບເໝືອນບຸລຸດຈະເພິ່ງນັ່ງຄຸມຕົວຕະຫຼອດຫົວດ້ວຍຜ້າຂາວ, ບໍ່ມີສ່ວນໃດໆແຫ່ງກາຍທຸກໆສ່ວນຂອງເຂົາທີ່ຜ້າຂາວຈະບໍ່ຖືກຕ້ອງສັນໃດ. ພິກຂຸກໍສັນນັ້ນແລ, ທ່ານນັ່ງແຜ່ໄປທົ່ວກາຍນີ້ແລະ ດ້ວຍໃຈອັນບໍລິສຸດຜ່ອງແຜ້ວ, ບໍ່ມີສ່ວນໃດໆແຫ່ງຮ່າງກາຍຂອງທ່ານທົ່ວທັງຕົວ ທີ່ໃຈອັນບໍລິສຸດຜ່ອງແຜ້ວຈະບໍ່ຖືກຕ້ອງ. ມະຫາບໍພິດ, ນີ້ແຫຼະສາມັນຍະຜົນທີ່ເຫັນປະຈັກ ທັງດີ ຍິ່ງກວ່າ, ທັງປະນີດກວ່າສາມັນຍະຜົນທີ່ເຫັນປະຈັກໃນຂໍ້ກ່ອນໆ. ມະຫາ ພິກຂຸນັ້ນ ເມື່ອຈິດເປັນສະມາທິບໍລິສຸດຜ່ອງແຜ້ວ ບໍ່ມີກິເລດ ປາສະຈາກອຸປະກິເລດອ່ອນ ຄວນແກ່ການງານ ຕັ້ງໝັ້ນບໍ່ຫວັ່ນໄຫວ ຢ່າງນີ້ຍ່ອມໂນບນ້ອມຈິດໄປເພື່ອຍານທັດສະນະ. ທ່ານຍ່ອມຮູ້ຈັກແຈ້ງຢ່າງນີ້ວ່າ ກາຍຂອງເຮົານີ້ແລ ມີຮູບປະກອບດ້ວຍມະຫາພູດສີ່ ເກີດແຕ່ມານດາບິດາ ເຕີບໃຫຍ່ຂຶ້ນດ້ວຍເຂົ້າສຸກ ແລະ ເຂົ້າໜົມສົດ ບໍ່ທ່ຽງ ຕ້ອງອົບ ຕ້ອງນວດຄັ້ນ ມີອັນທຳລາຍ ແລະ ກະຈັດກະຈາຍເປັນທຳມະດາ ແລະ ວິນຍານຂອງເຮົານີ້ກໍອາໄສຢູ່ໃນກາຍນີ້ ເນື່ອງຢູ່ໃນກາຍນີ້. ມະຫາບໍພິດ ປຽບເໝືອນແກ້ວໄພທູນອັນງາມ ເກີດເອງແປດຫຼ່ຽມ ນາຍຊ່າງເຈຍລະໄນດີແລ້ວ ສຸກໃສແວວວາວ ສົມສ່ວນທຸກຢ່າງ ມີດ້າຍຂຽວ ເຫຼືອງ ແດງ ຂາວ ຫຼື ນວນ ຫ້ອຍຢູ່ໃນນັ້ນ. ບຸລຸດມີຈັກຂຸຈະເພິ່ງຈັບແກ້ວໄພທູນນັ້ນວາງໄວ້ໃນມີແລ້ວ ພິຈາລະນາເຫັນວ່າແກ້ວໄພທູນນີ້ງາມ ເກີດເອງບໍລິສຸດແປດຫຼ່ຽມ ນາຍຊ່າງເຈຍລະໄນດີແລ້ວ ສຸກໃສແວວວາວ ສົມສ່ວນທຸກຢ່າງ ມີດ້າຍຂຽວ ຫຼື ແດງ ຂາວ ຫຼື ນວນຫ້ອຍຢູ່ໃນນັ້ນ ສັນໃດ ພິກຂຸກໍສັນນັ້ນແລ. ເມື່ອຈິດເປັນສະມາທິບໍລິສຸດຜ່ອງແຜ້ວ ບໍ່ມີກິເລດ ປາສະຈາກອຸປະກິເລດອ່ອນ ຄວນແກ່ການງານ ຕັ້ງໝັ້ນບໍ່ຫວັ່ນໄຫວ ຢ່າງນີ້ຍ່ອມໂນ້ມນ້ອມຈິດໄປເພື່ອຍານທັດສະນະ. ທ່ານຍ່ອມຮູ້ຈັກແຈ້ງຢ່າງນີ້ວ່າ ກາຍຂອງເຮົານີ້ແລ ມີຮູບປະກອບດ້ວຍມະຫາພູດສີ່ ເກີດແຕ່ມານດາບິດາ ເຕີບໃຫຍ່ຂຶ້ນດ້ວຍເຂົ້າສຸກ ແລະ ເຂົ້າໜົມສົດ ບໍ່ທ່ຽງ ຕ້ອງອົບ ຕ້ອງນວດຄັ້ນ ມີອັນທຳລາຍ ແລະ ກະຈັດກະຈາຍເປັນທຳມະດາ ແລະ ວິນຍານຂອງເຮົານີ້ກໍອາໄສຢູ່ໃນກາຍນີ້ ເນື່ອງຢູ່ໃນກາຍນີ້. ມະຫາບໍພິດນີ້ ແລະ ສາມັນຍະຜົນທີ່ເຫັນປະຈັກ ທັງດີຍິ່ງກວ່າ ທັງປະນີດກວ່າ ສາມັນຍະຜົນທີ່ເຫັນປະຈັກໃນຂໍ້ກ່ອນໆ. ພິກຂຸນັ້ນ ເມື່ອຈິດເປັນສະມາທິບໍລິສຸດຜ່ອງແຜ້ວ ບໍ່ມີກິເລດ ປາສະຈາກອຸປະກິເລດອ່ອນ ຄວນແກ່ການງານ ຕັ້ງໝັ້ນບໍ່ຫວັ່ນໄຫວ ຢ່າງນີ້ ຍ່ອມໂນ້ມນ້ອມຈິດໄປເພື່ອນິລະມິດຮູບອັນເກີດແຕ່ໃຈ ຄືນິລະມິດກາຍອື່ນຈາກກາຍນີ້ ມີຮູບເກີດແຕ່ໃຈ ມີອະໄວຍະວະຄົບຖ້ວນ ມີອິນຊີບໍ່ບົກຜ່ອງ. ມະຫາບໍພິດ ປຽບເໝືອນບຸລຸດຈະເພິ່ງຊັກໄສ້ອອກຈາກຫຍ້າປ້ອງ ເຂົາຈະເພິ່ງຄິດຢ່າງນີ້ວ່າ ນີ້ຫຍ້າປ້ອງ ນີ້ໄສ້ ຫຍ້າປ້ອງຢ່າງໜຶ່ງ ໄສ້ຢ່າງໜຶ່ງ, ແຕ່ໄສ້ກໍຊັກ ຈາກຫຍ້າປ້ອງນັ້ນເອງ. ອີກຢ່າງໜຶ່ງ, ປຽບເໝືອນບຸລຸດຈະເພິ່ງຊັກດາບອອກຈາກຝັກ, ເຂົາຈະເພິ່ງຄິດຢ່າງນີ້ວ່າ ນີ້ດາບ, ນີ້ຝັກ, ດາບຢ່າງໜຶ່ງ, ຝັກຢ່າງໜຶ່ງ, ແຕ່ດາບກໍຊັກອອກຈາກຝັກນັ້ນເອງ. ອີກຢ່າງໜຶ່ງ, ປຽບເໝືອນບຸລຸດຈະເພິ່ງຍົກງູອອກຈາກຂ້ອງ, ເຂົາຈະເພິ່ງຄິດຢ່າງນີ້ວ່າ ນີ້ງູ, ນີ້ຂ້ອງ, ງູຢ່າງໜຶ່ງ, ຂ້ອງຢ່າງໜຶ່ງ, ແຕ່ງູກໍຍົກອອກຈາກຂ້ອງນັ້ນເອງສັນໃດ, ພິກຂຸກໍສັນນັ້ນແລ. ເມື່ອຈິດເປັນສະມາທິບໍລິສຸດຜ່ອງແຜ້ວ, ບໍ່ມີກິເລດ, ປາສະຈາກອຸປະກິເລດ, ອ່ອນຄວນແກ່ການງານ, ຕັ້ງໝັ້ນບໍ່ຫວັ່ນໄຫວ, ຢ່າງນີ້ທ່ານຍ່ອມໂນ້ມຈິດໄປເພື່ອນິລະມິດຮູບອັນເກີດແຕ່ໃຈ ຄືນິລະມິດກາຍອື່ນຈາກກາຍນີ້, ມີຮູບເກີດແຕ່ໃຈ, ມີອະໄວຍະນ້ອຍໃຫຍ່ຄົບຖ້ວນ, ມີອິນຊີບໍ່ບົກຜ່ອງ. ມະຫາບໍພິດ, ນີ້ແຫຼະສາມັນຍະຜົນທີ່ເຫັນປະຈັກ, ທີ່ດີຍິ່ງກວ່າ, ທັງປະນີດກວ່າສາມັນຍະຜົນທີ່ເຫັນປະຈັກໃນຂໍ້ກ່ອນໆ. ເລື່ອງອັນ 12 ເລື່ອງອິນຊີສັງວອນເນາະ ໃນອັນຄູ່ມືພະວິໄນ.